ສະບາຍດີ ສະບາຍດີເນາະ. ມື້ນີ້ຈະມາເວົ້າອັນເລື່ອງຄາຂ້ອງໃຈຈາກອັນໂລກໂຊຊຽວເນາະ ອັນທີ່ອັນຢູ່ໃນນີ້ແມ່ນຫ້າຄົນທີ່ຕິດອອກມາຈາກຖ້ຳ ພວກທີ່ອັນລອດຊີວິດອອກມານັ້ນເນາະ. ມັນມີອັນຫຼາຍປະເດັນທີ່ເວົ້າບໍ່ຕົງກັນກັບເຮົານີ້ແລ່ນກັບມືດເນາະ ເວົ້າຄົນລະຢ່າງ ແບບວ່າສຳພາດຕອນນັ້ນຫັ້ນນະ. ດຽວນີ້ຈະອອກມາເວົ້າແບບວ່າເປັນຄວາມຈິງເລີຍເນາະ. ໜຶ່ງກໍຄືວ່າເຂົາໄປເຮັດຫຍັງຢູ່ໃນຫັ້ນ ແມ່ນວ່າ ອັນນີ້ຄືການໃຫ້ສຳພາດລ່າສຸດຂອງທັງຫ້າຄົນເນາະ ທີ່ຕິດຢູ່ໃນຖ້ຳນັ້ນ ໄດ້ອອກມາໃຫ້ສຳພາດເຖິງການທີ່ວ່າເຂົ້າໄປເອົາຫຍັງເນາະ ເພາະວ່າມັນມີການຖົກຖຽງກັນວ່າເຂົ້າໄປເອົາຄຳ ຫຼື ເຂົ້າໄປເອົາເຈຍເນາະ. ເຮົາໄປຟັງນຳກັນເລີຍເນາະ. ທຳອິດກໍມີກຸ່ມນ້ອຍໆໜຶ່ງເຂົ້າໄປເອົາຕົວເຈຍ ແລ້ວມາເອົາດິນອອກມາ ແລ້ວມີຄຳ ມີແຮ່ຄຳ ເຂົາເຈົ້າໄດ້ ເຮົາກໍໄປເອົາຄຳແທ້ບັດນີ້ນະຄັບ ເຂົ້າໄປເອົາຄຳນຳເຂົາເຈົ້າຫັ້ນແຫຼະ ແຕ່ບັງເອີນຝົນຕົກອັດປິດຮູ ກໍເລີຍບໍ່ໄດ້ຫຍັງເນາະ ມີແຕ່ລອດຊີວິດອອກມາໄດ້. ເລື່ອງທີສອງນີ້ກໍຢູ່ໃນຫັ້ນແມ່ນວ່າເຮົາຕິດຢູ່ໃນຫັ້ນ ກິນບາງແທ້ບໍ່? ອັນນີ້ກໍກິນໜ້ອຍໜຶ່ງເນາະ ກ່ອນທຸບມັນແຕກກ່ອນໜ້ອຍໜຶ່ງ ກໍບໍ່ໄດ້ກິນຫຼາຍດອກ ສັກໂປ້ມືນີ້ ຄົນລະໂປ້ມືນີ້ ແຕ່ວ່າກິນບໍ່ໄດ້ ກໍເລີຍບໍ່ກິນເນາະ ກໍກິນໜ້ອຍໜຶ່ງ. ອັນທີສາມກໍຄືວ່າມີເຂົາເຈົ້າເວົ້າວ່າ ແມ່ນນາຍທຶນຈີນຈ້າງໄປແທ້ບໍ່ເນາະ ຈ້າງໄປເອົາຄຳໃຫ້ເຂົາເຈົ້າແທ້ບໍ່? ອັນນີ້ບໍ່ມີມູນຄວາມຈິງເນາະ ຍ້ອນວ່າເຮົາທຸກ ເຮົາຢາກໄດ້ ເຮົາຈຶ່ງໄປເອົາເອງເນາະ ອັນນີ້ເນາະ ບໍ່ໄດ້ມີໃຜຈ້າງທັງສິ້ນ ເພາະເຮົາກໍຢາກໄດ້ ຢາກມີເງິນຄືກັນຫັ້ນແຫຼະ ຢາກມີເງິນໄປຊື້ຢູ່ຊື້ກິນ ຕາມຫາກິນຕາມຊົນນະບົດນີ້ແຫຼະ ເຂົາເຈົ້າໄປໄດ້ ເຂົາກໍຢາກໄດ້ຂອງເຂົານີ້ນາ ແຕ່ບັງເອີນເຮົາກໍໂຊກຮ້າຍເນາະ. ທີ່ມາເວົ້າອັນເລື່ອງຄາຂ້ອງໃຈອັນສ່ຳນີ້ແຫຼະ ໂຕອັນໃດໂຕຜິດພາດປະການໃດກໍຂໍໂທດຂໍອະໄພເດີ ເພາະວ່າເຮົາອັນອອກມາຈາກຖ້ຳນັ້ນທຳອິດນີ້ ມັນກໍບໍ່ທັນມີສະຕິຫຍັງເດ້ ນັກຂ່າວກໍມາລຸມຖາມເຈາະຈີ້ມ ເຂົາຖາມ ບາງທີກໍຖາມແຕ່ແນວເຈັບໆ ແນວນັ້ນແຫຼະ ຄືຮູ້ກັນຢູ່ແລ້ວເນາະ. ໂຕນີ້ຍັງມີມູນຄວາມຈິງ ເຮົາອັດເປັນຄລິບວິດີໂອທັງຫ້າຄົນລອດຊີວິດອອກມາເນາະ. ແລ້ວກໍກ່ອນອື່ນກໍຂໍຂອບໃຈນຳທຸກທີມງານທີ່ມາຊ່ວຍເຫຼືອພວກເຮົານີ້ແຫຼະ. ໂອ້ ຄັນບໍ່ໄດ້ ທຸກແຂວງ ບໍ່ໄດ້ທຸກຂັ້ນຕອນ ແລ້ວກໍທຸກອັນ ຂັ້ນເທິງທຸກຂັ້ນຕອນ ແລະ ຕ່າງປະເທດ ພາຍໃນປະເທດ ນັບແຕ່ ເຊື່ອວ່າທຸກຄົນໜ້າຈະໄດ້ຟັງນຳກັນແລ້ວເນາະວ່າເພິ່ນເຂົ້າໄປເອົາຫຍັງເນາະ. ກໍຄືຕອນແລກນັ້ນເພິ່ນເຂົ້າໄປເອົາເຈຍເນາະ ແຕ່ວ່າພໍເຫັນຫັ້ນເຫັນນີ້ແລ້ວກະມີປະລອກປອກແປກໄປນຳນິດໜ້ອຍເນາະ. ແຕ່ວ່າທີ່ສຳຄັນກໍຄືເຮົາຄວນທີ່ຈະຢຸດຖາມເລື່ອງນີ້ກັນໄດ້ແລ້ວບໍ່ເນາະ. ເຮົາຄວນໄປໂຟກັສຄົນອີກສອງຄົນທີ່ຍັງເຫຼືອຢູ່ເນາະ ແລ້ວກະເຮົາຄວນສົ່ງກຳລັງໃຈໃຫ້ທີມກູ້ໄພເນາະ. ໂອເຄເນາະທຸກຄົນເນາະ.